ວັນທີ 10 ກໍລະກົດ 2026 ນີ້ ທີ່ແຂວງຄຳມ່ວນ ໄດ້ມີພິທີປິດຊຸດຝຶກອົບຮົມການນຳໃຊ້ເຕັກໂນໂລຊີປັນຍາປະດິດ ຫຼື AI ເຂົ້າໃນວຽກງານສື່ມວນຊົນ ໃຫ້ແກ່ນັກຂ່າວຈາກຫົກແຂວງພາກກາງ ແລະ ພາກໃຕ້ຢ່າງເປັນທາງການ, ຫຼັງຈາກດຳເນີນມາເປັນເວລາ 2 ວັນເຕັມ ເພື່ອຍົກລະດັບຂີດຄວາມສາມາດໃນການຜະລິດສື່ໃຫ້ທັນສະໄໝ ແລະ ວ່ອງໄວຂຶ້ນ. ພິທີດັ່ງກ່າວໃຫ້ກຽດເຂົ້າຮ່ວມໂດຍ ທ່ານ ນວນຕາ ແກ້ວນະວົງ ຫົວໜ້າຄະນະໂຄສະນາອົບຮົມແຂວງຄຳມ່ວນ, ທ່ານ ທອງຫຼໍ່ ດວງສະຫວັນ ຄະນະບໍລິຫານງານສະມາຄົມນັກຂ່າວແຫ່ງ ສປປ ລາວ ແລະ ທ່ານ ນາງ ບົວຄຳ ດວງປັນຍາ ຫົວໜ້າໂຄງການແກມຊິວ ພ້ອມດ້ວຍນັກສຳມະນາກອນຈາກຫົກແຂວງພາກກາງ ແລະ ພາກໃຕ້. ຊຸດອົບຮົມຄັ້ງນີ້ຈັດຂຶ້ນລະຫວ່າງວັນທີ 9 ຫາ 10 ກໍລະກົດ 2026 ໂດຍໄດ້ເນັ້ນໃສ່ການປະຕິບັດຕົວຈິງໃນການນຳໃຊ້ AI ເພື່ອຊ່ວຍໃນການຂຽນຂ່າວ, ຂຽນບົດ, ອ່ານຂ່າວ, ການສ້າງພາບປະກອບ ແລະ ການຕັດຕໍ່ສ້າງວິດີໂອ. ໃນພິທີ, ທ່ານ ນວນຕາ ແກ້ວນະວົງ ໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດຂອງການອົບຮົມ, ພ້ອມທັງເນັ້ນໜັກໃຫ້ນັກຂ່າວທຸກທ່ານນຳເອົາຄວາມຮູ້ດ້ານ AI ໄປໝູນໃຊ້ເຂົ້າໃນໜ້າທີ່ວຽກງານຕົວຈິງຢ່າງມີຈັນຍາບັນ, ຖືກຕ້ອງຕາມແນວທາງນະໂຍບາຍ ແລະ ສາມາດແຂ່ງຂັນໄດ້ໃນຍຸກດິຈິຕອນ. ຂະນະດຽວກັນ, ທ່ານ ນາງ ບົວຄຳ ດວງປັນຍາ ກໍໄດ້ສະແດງຄວາມຂອບໃຈຕໍ່ທຸກພາກສ່ວນທີ່ໃຫ້ການຮ່ວມມື ແລະ ຫວັງຢ່າງຍິ່ງວ່າເຄື່ອງມື AI ເຫຼົ່ານີ້ຈະຊ່ວຍຫຼຸດຜ່ອນເວລາໃນການເຮັດວຽກ, ແຕ່ຍັງຄົງຮັກສາໄວ້ເຊິ່ງຄຸນນະພາບຂອງຂ່າວສານ. ໃນຕອນທ້າຍຂອງພິທີ, ຄະນະປະທານຍັງໄດ້ໃຫ້ກຽດມອບໃບຢັ້ງຢືນໃຫ້ແກ່ສຳມະນາກອນຜູ້ທີ່ສຳເລັດການຝຶກອົບຮົມໃນຄັ້ງນີ້ຕື່ມອີກ.